ມັນເມື່ອຍ. ໂອ້ໂຫ ເດີນມາທັງວັນ ສຸດຍອດເລີຍ. ອາກາດດີ ບັນຍາກາດດີຄັບ. ຖືວ່າເກີດມາຊາດໜຶ່ງເນາະ ໃຫ້ເຮົາທຸກຄົນນີ້ໄດ້ມາທ່ຽວ ໂດຍສະເພາະແມ່ນທີມງານຂອງ JC ສປປ ລາວ ຢາກໃຫ້ທຸກທ່ານໄດ້ມາເຫັນ ຄືຂ້າພະເຈົ້າໄດ້ເຫັນ. ອັນນີ້ຢູ່ຂ້າງຫຼັງຈະເປັນ ເອີ້ນວ່າທະເລສາບມັງກອນດຳນະ ທະເລສາບມັງກອນດຳ ບ່ອນທີ່ເພິ່ນມາສະແດງໜັງ ແມ່ນາງສ່ຽວສ່ຽວຫຍັງຕ່າງໆ ຢູ່ຕົງນີ້ນະ. ຈະມີສະພານ ມີຫໍຄອຍຫຍັງຕ່າງໆ ຊຶ່ງນີ້ອາກາດເລີ່ມເຢັນເຂົ້າມາເລີຍທີດຽວ. ຢູ່ນີ້ເຂົາຈະມີດອກຊາກຸຣະບານເນາະ ຈະມີດອກຊາກຸຣະຂອງເມືອງຈີນ ອີກທີໜຶ່ງ ໃຫ້ພວກເຮົາໄດ້ຊົມ ໃຫ້ພວກເຮົາໄດ້ເບິ່ງກັນ. ແລະທີ່ນີ້ກໍຄື ຮອບໜ້າເຮົາຊິຈັດພາມາອີກທີໜຶ່ງ ແຕ່ວ່າຫຼັງຈາກທີ່ມາຈາກເກົາຫຼີກັບປະເທດຍີ່ປຸ່ນ ເພາະວ່າຈົບທຣິບນີ້ແລ້ວນີ້ ເຮົາຊິມີຄິວງານໄປຕໍ່ທີ່ປະເທດເກົາຫຼີກັບປະເທດຍີ່ປຸ່ນ ໃຫ້ກັບຄະນະທີມງານເຮົານີ້ຕຽມຕົວຕຽມໃຈ ແລ້ວກະພ້ອມທີ່ຈະເດີນກ້າວໄປພ້ອມໆກັນໃຫ້ໄດ້ເນາະ ໃຫ້ທຸກທ່ານໄດ້ເຫັນ ໄດ້ທຳ ໄດ້ມາພໍ້ ໄດ້ມາເຫັນ. ອາເຈມີຫຍັງເຊີນຊວນທີມງານໃຫ້ບໍ່ເຈ? ເຊີນຊວນທີມງານມາກະໃຫ້ມາ ຖ້າມີໂອກາດມາກະຕ້ອງມາ ເພາະວ່າຄົນເຮົາເກີດມາເທື່ອດຽວ ບໍ່ຕ້ອງມາຄິດວ່າເລື່ອງນັ້ນເລື່ອງນີ້ ໃຫ້ຕັດສິນໃຈເພື່ອທີ່ຈະໄດ້ມາທ່ຽວມາເຫັນ. ປະສົບການຊີວິດເຮົາມີນິດດຽວ ບໍ່ຕ້ອງຄິດຫຍັງຫຼາຍ ຖ້າຄິດຫຼາຍບໍ່ມີທາງຈະໄດ້ມາທ່ຽວ. ແມ່ນຢູ່ດອກ ເກີດຊາດດຽວ ຄັນເຮົາບໍ່ມາແບບນີ້ ຈັກຊິມາຈັ່ງໃດ? ແມ່ນໆ ໃຊ້ເງິນຫຼາຍ. ບາງຄົນນະ ຄ່ອນຂ້າງຊີວິດບໍ່ໄດ້ນັ່ງເຄື່ອງບິນ ບໍ່ໄດ້ມາເຫັນເມືອງຈີນເມືອງໜາວເປັນຈັ່ງໃດ ຊິໄດ້ມາໄປເບິ່ງຫິມະເປັນແບບໃດຈັ່ງຊີ້ນະ. ຄັບ ໃຊ້ຊີວິດມາຈົນຈະຕາຍເຂົ້າໂລງແລ້ວ. ນີ້ອາເຈຈົບງານນີ້ ອາເຈໄປໃສຕໍ່ອີກ? ໂອ້ຍ ໄປເກົາຫຼີຄ່ະ. ວັນທີເທົ່າໃດໄປເກົາຫຼີນີ້? ວັນທີ 1 ເຖິງ 5 ຄ່ະ. ປາໂຕ ໄປເກົາຫຼີຊິມ່ວນຄັກກວ່ານີ້. ກໍຊິແຮງຄັກກວ່ານີ້. ໄປເກົາຫຼີແລ້ວກໍໄດ້ຊິໄດ້ໄປລົງເຮືອລຳພິເສດໃຫຍ່ຂອງທ່ານປະທານອີກ ໄດ້ໄປທ່ຽວຍີ່ປຸ່ນອີກ. ຍີ່ປຸ່ນອີກ. ໂອ້ ເອົາອີ່ຫຍັງກັບຊີວິດລະ ຮະ? ຈະເຊີຫຍັງມາ? ບໍ່ທັນໄດ້ໃຊ້ຊີວິດລະແມ່ນໃຊ້ໂລດ. ນີ້ແຫຼະ ຢ່າຊິຟ້າວຕາຍ. ເກີດມາຊາດດຽວເນາະ. ແມ່ນ. ບິນໄປທົ່ວເອເຊຍ ໄປທົ່ວຢູໂຣບເນາະ. ເຄີຍບິນຫຼືຍັງ? ຖ້າວ່າເຄີຍບິນລະຟ້າວບິນນະ. ດຽວໄປນຳກັນ. ຢາກມາລະມາທັກໂລດ JC. ດຽວມື້ອື່ນຊິຖ່າຍຮູບບັນຍາກາດໃຫ້ເບິ່ງ ໜ້າອິດສາເລີຍທີດຽວ. ແມ່ນ. ໄປຂຶ້ນພູເຂົາມັງກອນຍົກ ພູເຂົາທີ່ວ່າ ໂອ້ ຫິມະໂປຍເລີຍ. ດຽວມື້ອື່ນເຈີກັນ. ເຈີກັນ. ບາຍບາຍ.